ສູນວັດທະນະທຳຈີນປະຈຳລາວ ຮ່ວມກັບໂຮງຮຽນຫຼຽວໂຕ້ ຈັດກິດຈະກຳງານພົບປະແລກປ່ຽນສິລະປະການຂຽນຕົວອັກສອນຈີນເຍົາວະຊົນ, ໂດຍກິດຈະກຳດັ່ງກ່າວຈັດຂຶ້ນພາຍໃຕ້ຫົວຂໍ້ ບົດກະວີສາລາຫຼານຖິງ ຈັດຂຶ້ນໃນມື້ນີ້ 3 ເມສາ 2026. ເຂົ້າຮ່ວມມີທ່ານ ຫຼົວເຫວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ, ທ່ານ ສົມປະສົງ ຈັນທະວົງ ປະທານໂຮງຮຽນຫຼຽວໂຕ້ ພ້ອມພະນັກງານ, ຄູອາຈານ ແລະ ນ້ອງນັກຮຽນພາຍໃນໂຮງຮຽນເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ຈຸດປະສົງໃນການຈັດກິດຈະກຳຄັ້ງນີ້ ເພື່ອໃຫ້ຜູ້ເຂົ້າຮ່ວມ, ໂດຍສະເພາະຄົນລາວເຊື້ອສາຍຈີນ ທີ່ດຳລົງຊີວິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບຮູ້ ແລະ ສຳຜັດກັບມົນສະເໜ່ອັນເປັນເອກະລັກຂອງວັດທະນະທຳຈີນ ທີ່ເປັນມູນເຊື້ອ ແລະ ສຳຜັດກັບມໍລະດົກອັນເລິກເຊິ່ງຂອງສິລະປະການຂຽນຕົວອັກສອນຈີນ. ໃນກິດຈະກຳຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງປະຫວັດຄວາມເປັນມາຂອງວັດທະນະທຳຂອງບົດກະວີສາລາຫຼານຖິງ ກ່າວໄວ້ວ່າ ເມື່ອ 2000 ປີກ່ອນ, ໃນສະໄໝລາຊະວົງຈິນຕົງ, ການລວມຕົວຂອງບັນດາປັນຍາຊົນໄດ້ຄ່ອຍໆເກີດຂຶ້ນທ່າມກາງພູເຂົາ ແລະ ແມ່ນ້ຳ. ທ່ານ ຫວັງຊີຈື ນັກສິລະປິນຕົວອັກສອນຈີນ ແລະ ແຂກທ່ານອື່ນໆ ໄດ້ມາເຕົ້າໂຮມກັນ ແລະ ໃນທ່າມກາງສາຍນ້ຳທີ່ໄຫຼລິນ, ເຂົາໄດ້ໃຊ້ແປງພູກັນສ້າງຜົນງານທີ່ມີຊື່ສຽງອະມະຕະ, ນັ້ນກໍຄືບົດກະວີສາລາຫຼານຖິງ. ນີ້ບໍ່ໄດ້ແຕ່ເປັນພຽງການລວມຕົວກັນເທົ່ານັ້ນ, ແຕ່ຍັງເປັນສັນຍະລັກຂອງຈິດວິນຍານທາງວັດທະນະທຳ, ການປະສົມປະສານລະຫວ່າງອິດສະຫຼະ, ຄວາມສະຫງ່າງາມ, ຈິດໃຈ ແລະ ສິລະປະອີກດ້ວຍ. ໃນໂອກາດນີ້, ຜູ້ເຂົ້າຮ່ວມຍັງໄດ້ຮັບຊົມການສະແດງສິລະປະ, ການສະແດງປະກອບມີບົດຟ້ອນທີ່ມີຊື່ວ່າ ເພື່ອນມິດແທ້, ລຳບົດກະວີສາລາຫຼານຖິງ, ບົດເພງຊິງຜິງເຢຍ ທີ່ມີຊື່ວ່າ ພູເຂົາຫຼຽວຜານຊັນ ແລະ ບົດຟ້ອນທີ່ມີຊື່ວ່າ ປະເທດຈີນທີ່ສວຍງາມ. ນອກຈາກນັ້ນ, ຍັງມີກິດຈະກຳຂຽນຕົວໜັງສືຈີນຈາກຜູ້ເຂົ້າຮ່ວມ ແລະ ກິດຈະກຳອື່ນໆ.